ກາບສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ວັນນີ້ກັບມາແລ້ວ ຫຼັງຈາກທີ່ຫ່າງຫາຍໄປນານເນາະ, ຄືເຮົາມີພາລະທີ່ຕ້ອງເດີນທາງໄປຕ່າງຈັງຫວັດ ຫຼືວ່າຕ່າງແຂວງຫັ້ນແຫຼະເນາະ, ບໍ່ມີເວລາໄດ້ຖ່າຍຄລິບ. ກໍວັນນີ້ໄດ້ກັບມາແລ້ວ, ກັບມາຈຸດເດີມທີ່ຂ້ອຍເຄີຍຢູ່ເນາະ, ຄືທຳມະຊາດອ້ອມຂ້າງ. ໂອ້ໂຫ ສຸດຍອດ! ຈະມີແມ່ນຫຍັງມີຄວາມສຸກໄປກວ່າການໄດ້ຢູ່ກັບທຳມະຊາດເນາະ. ໂອເຄ ວັນນີ້ເຮົາມາຫາຢູ່ຫາກິນຕາມວິຖີຊີວິດຂອງຂ້ອຍທີ່ເຄີຍເຮັດມາເນາະ. ບໍ່ຮູ້ວ່າຊິມາເຮັດອີ່ຫຍັງ ແຕ່ວ່າຊິມາຫາຢູ່ຫາກິນນີ້ແຫຼະ. ຕິດຕາມຍາວໆໄປທຸກຄົນ. ຕອນນີ້ຮູ້ສຶກວ່າຊື່ນໃຈ ຫຼັງຈາກຫ່າງຫາຍຈາກປ່ານານເນາະ, ປະມານອາທິດໜຶ່ງ 7 ວັນ 7 ວັນ ໄດ້ກັບມາອີກແລ້ວ. ຕິດຕາມຍາວໆໄປທຸກຄົນ. ໂອເຄ. ຄືຕອນນີ້ເນາະ ເຮົາຢາກໃຫ້ທຸກຄົນໄດ້ເຫັນ ນີ້ຄືລອຍຂອງເສືອດາວເນາະ, ລອຍເທົ້າຂອງເສືອດາວ, ຮອຍຕີນເສືອດາວນີ້ ນີ້ເນາະ, ກັບໂຕນີ້ກໍແມ່ນເນາະ. ນີ້ ຍັງມີເສືອດາວຢູ່ເນາະ, ຢູ່ເຂດນີ້ຍັງມີເສືອດາວ. ມັນມາຫາກິນນ້ຳ. ອັນນີ້ເປັນລະດູແລ້ງ ບໍ່ມີຝົນບໍ່ຕົກໄດ້ປະມານ 6 ເດືອນ 7 ເດືອນແລ້ວ ຢູ່ບ້ານຂ້ອຍ ມັນແຫ້ງແລ້ງເນາະ, ມັນກໍເລີຍມາຊອກກິນນ້ຳຕາມຫ້ວຍ ຕາມລຳທານນີ້. ໂອເຄ ຕ້ອງລະວັງນິດໜຶ່ງ. ຄືທຸກຄົນ ເວລາເຮົາຢູ່ປ່າແບບນີ້ເນາະ ຟັງສຽງຈັກຈານຮ້ອງນີ້ ໂອ້ ໂຄດມີຄວາມສຸກເລີຍ. ມັນເປັນຄວາມສຸກທີ່ເກີດຂຶ້ນຈາກທຳມະຊາດເນາະ, ທຳມະຊາດເປັນຜູ້ມອບໃຫ້. ຄືຄົນເຮົາໄປຕາມຫາແຕ່ສິ່ງທີ່ດີຈາກຂ້າງນອກເນາະ ຈົນລືມທຳມະຊາດບ້ານຫຼັງເດີມຂອງມະນຸດທີ່ເຄີຍມີມາແຕ່ບູຮານນະການເນາະ. ຈະມີສິ່ງໃດທີ່ມີຄວາມສຸກໄປກວ່າການໄດ້ຢູ່ທຳມະຊາດ? ໂອເຄ. ຄືພືດໂຕນີ້ເຄີຍແນະນຳຕະຫຼອດເນາະ, ໂຕນີ້ຄືໃບເພຍຟານ ຫຼືວ່າຟານ ໃບຕົວເກ້ງເນາະ. ລົດຊາດມັນຈະຂົມໆ, ຄັນຜູ້ໃດບໍ່ມີເພຍ ກໍລະນີບໍ່ມີເພຍເນາະ ເອົາໂຕນີ້ໄປຕັງເປັນເພຍໄດ້ເລີຍ. ຄືເພຍໝູ ອັນນັ້ນເນາະ ເພຍຄວາຍ ເພຍໝູແມ່ນຫຍັງ ເພຍ ງົວແມ່ນຫຍັງເນາະ ຄ້າຍໆກັນເລີຍ ແຕ່ທີ່ວ່າມັນເປັນພືດເນາະ. ໂອເຄ ເຫັນຂີ້ນົກເຕັມເນາະ. ນີ້ເນາະ ຂີ້ນົກ ຂີ້ນົກເຕັມເລີຍ. ສະແດງວ່າຕອນກາງຄືນເນາະ ມັນຈະນອນຢູ່ຕາມນີ້ເລີຍ ຕາມນີ້ເນາະ. ເວລາຂາກັບມາແລ້ວ ເຮົາຊິແວະເບິ່ງ ຊິແວະຍວງໄຟສາຍໃສ່ເນາະ ຊິຕາຍນົກຕາຍປູຫຍັງກັບມາຕອນຂາກັບເນາະ. ຕອນນີ້ບໍ່ທັນໄດ້ກິນເຂົ້າເລີຍ ຫິວເຂົ້າ. ເປັນຮູປູເນາະ ປູ ປູ. ເອົາເບິ່ງໄໝ ດຽວຊິໃຫ້ຫຼານຊາຍເປັນຜູ້ຈົກເນາະ ເພາະວ່າເປື້ອນ ມືເປື້ອນ. ໄປ ຫຼານຊາຍບອກວ່າຈົກບໍ່ເຖິງ ມັນເລິກເນາະ. ເຮົາໄປຊອກຫານ້ຳບໍ່ເຫັນເນາະ ນ້ຳແຫ້ງໝົດ. ດຽວຫານ້ຳເຫັນເນາະ ຊິເຝົ້ານົກກິນນ້ຳ. ໂອ້ ຄືທຸກຄົນ ຕອນນີ້ເຮົາເຈີນ້ຳເລີຍເນາະ ຫຼັງຈາກເຮົາຫາມາດົນ ຄືເຮົາມາເບິ່ງນ້ຳໄວ້ເພື່ອວ່າມື້ອື່ນເນາະ ຫຼືວ່າພຸ່ງນີ້ເນາະ ເຮົາຈະມາເຝົ້ານົກກິນນ້ຳ ຫຼືວ່າຊິເອົາເກົາຫັ້ນເນາະ ຊິເອົາເກົາໜູຫັ້ນມາຕິດ ມາວາງ ມາວາງ ມາວາງໄວ້ເປັນຈຸດເປັນຈຸດ ໃຫ້ຕົວນົກມາຖືກເນາະ. ມື້ນີ້ມາເບິ່ງໄວ້ ຖືວ່າໂຊກດີເຫັນ ນົກມັນໜ້າຈະມາກິນ ຫຼືວ່າມາອາບຫຼາຍສຸດແຫຼະ ດູຈາກອັນສະພາບ ເຫັນນ້ຳກະເດັ່ງຂຶ້ນຫຼາຍສຸດເນາະ. ສຸດຍອດເລີຍ ສຸດຍອດເລີຍ ເປັນບ່ອນຫາອາຫານຊັ້ນດີຂອງອາຄານ້ອຍ. ມື້ອື່ນເນາະ ເຈີກັນ. ຕອນນີ້ຫິວເຂົ້າ ຫິວເຂົ້າ ອາດຊິໄປຫາມີຫຍັງກິນ. ມີໄດ້ຮອກຕົວໜຶ່ງມາແຕ່ມື້ເຊົ້າພຸ້ນ ເອົາມາແຕ່ຕອນ 9 ໂມງຕອນເຊົ້າເນາະ. ຮູ້ສຶກວ່າຫິວເຂົ້າ. ເອົາຕາກ້ອງ ເຫັນນົກເຄຍເນາະ ສະແດງວ່າມີນົກຂວາ ຫຼືວ່າໄກ່ຟ້າເນາະ. ນີ້ ຫຼາຍເລີຍ ຫຼາຍຈຸດເລີຍ ຕາມນີ້ແມ່ນໝົດເນາະ. ນີ້ແມ່ນໝົດ. ອັນນີ້ໄກ່ຟ້າ ໄກ່ຟ້າເຄຍ ໜ້າຈະມີໄກ່ຟ້າຢູ່ຕາມນີ້. ຖ້າເຮົາເຝົ້າຕອນກາງຄືນນີ້ ແນ່ນອນເນາະ ເຮົາໄດ້ເຫັນຕົວມັນ ເຫັນຕົວມັນຂຶ້ນມານອນ. ໂອ້ ຈຸດຕາມນີ້ແມ່ນໝົດເລີຍ. ນີ້ ເຫັນບໍ່ທຸກຄົນ? ນີ້ແມ່ນໝົດເນາະ. ຕອນນີ້ເຮົາຊິກິນເຂົ້າກ່ອນ ຮູ້ສຶກວ່າຫິວເຂົ້າ ຈະເຮັດອາຫານກິນກ່ອນ. ຄືທຸກຄົນຕ້ອງການດັງໄຟຢູ່ ຫຼືວ່າການກໍ່ໄຟຢູ່ປ່າເນາະ ຕ້ອງອັນນັ້ນ ອະນາໄມໃຫ້ດີໆ ເພາະວ່າຊ່ວງນີ້ເປັນຊ່ວງເດືອນມີນາ ຈະມີລົມແຮງເນາະ ອາດເຮັດໃຫ້ໄຟໄໝ້ປ່າກໍໄດ້ເນາະ ຕ້ອງລະມັດລະວັງນິດໜຶ່ງ ບໍ່ແມ່ນນິດໜຶ່ງແຫຼະ ຫຼາຍແຫຼະ. ຄັນໄຟລາມປ່າ ໂອ້ໂຫ ຕິດຄຸກໂສໂຄດ. ໂອເຄ ກໍ່ໄຟກ່ອນ. ລົມແຮງ ລົມແຮງ. ຕອນນີ້ເຮົາກໍ່ໄຟແລ້ວເປັນທີ່ຮຽບຮ້ອຍແລ້ວເນາະ. ຂັ້ນຕອນຕໍ່ໄປກໍຄືເຮົາຊິທຳອາຫານ. ລືມບອກ ເຮົາໄດ້ກະຮອກ ຫຼືວ່າກະໄນເນາະ ຄືພາສາທີ່ບ້ານເຂົາເອີ້ນວ່າກະໄນເນາະ ໂຕນີ້ເນາະ. ນີ້ ຄືລືມບອກ ຄືໂຕນີ້ເນາະ ຫຼານຊາຍທີ່ເປັນຕາກ້ອງນີ້ແຫຼະ ໄປຫ້າງໄວ້ແຕ່ມື້ວານຕອນແລງແລ້ວເນາະ. ແລ້ວກໍມື້ນີ້ເຮົາມາເບິ່ງວົວ ມາເບິ່ງວົວຂອງຫຼານຊາຍເນາະ ຄືພີ່ສາວໃຊ້ວຽກ ໃຊ້ງານ ໃຫ້ຂ້ອຍມາເບິ່ງວົວກັບຫຼານເນາະ ກໍເລີຍວ່າມາດູກັບດັກພ້ອມເລີຍ. ນີ້ ໃຊ້ 13 ຫຼັງ ແຕ່ວ່າໄດ້ໂຕດຽວນີ້ ເປັນກະໄນ ກະໄນ. ເຮົາຊິເຮັດເມນູແມ່ນຫຍັງກິນເນາະ ຊິຍ່າງກິນ ຄືຂ້ອຍມັກກິນຍ່າງນະ. ນີ້ ມາມໍ່ໆ ເປັນກະໄນເນາະ ແຕ່ວ່າເອີ້ນວ່າກະລອກກໍໄດ້ ກະລອກຊັ້ນ ອັນໂຕນ້ອຍ ແຕ່ວ່າທີ່ບ້ານເອີ້ນວ່າກະໄນ ກະໄນ. ທ້ອງມັນສີຂາວໆໄວ້. ໂອເຄ ຄືຢູ່ບ້ານບໍ່ມີ ຢູ່ພີ້ບໍ່ມີນ້ຳ ເຮົາຈະນີ້ນະ ຈະເຜົາທັງຂົນມັນເລີຍ. ໂອ້ຍ ພີ່ນ້ອງເອີຍ ຟັງສຽງນົກສຽງໜູ ບັນຍາກາດບໍ່ສັງພັນນາ ຄວາມສຸກເນາະ ສຸດຍອດເລີຍ ຄວາມສຸກ ຄວາມສຸກ ຄວາມສຸກສະໄຕບ້ານໆຂອງເຮົາ. ມັນມີຄວາມສຸກອີກແບບໜຶ່ງເນາະ ສະໄຕບ້ານໆຂອງເຮົາເນາະ ບໍ່ຕ້ອງໄປແຂ່ງຂັນກັບໃຜ ບໍ່ຕ້ອງໄປເປັນລູກນ້ອງໃຜ ເປັນນາຍຕົວເອງເນາະ. ມີແມ່ນຫຍັງກໍກິນໄປ ຢ່າງນ້ອຍໆ ບໍ່ມີແມ່ນຫຍັງກໍຄືເຮົາມີເຂົ້າກິນນະ. ເຮັດນາ 3 ເດືອນຕໍ່ 1 ປີເນາະ ແລ້ວກໍເກັບເຂົ້າໄວ້ ສົມມຸດວ່າບໍ່ມີເງິນໄປຊື້ກິນໄປຫຍັງ ຢ່າງນ້ອຍໆເຮົາມີເຂົ້າກິນເນາະ. ເອົາງ່າຍໆ ຢູ່ບ້ານນອກບ້ານນາແບບນີ້ ບໍ່ຕ້ອງເຮັດວຽກ ບໍ່ຕ້ອງທຳງານປະມານ 2 ເດືອນນີ້ ນອນທັງ 2 ເດືອນນີ້ກິນໄດ້ສະບາຍ ບໍ່ຕ້ອງຢ້ານວ່າຊິໄດ້ອົດເນາະ. ຄືທີ່ບອກໄປເນາະ ຢ່າງນ້ອຍໆມີເຂົ້າກິນ ນີ້ແຫຼະຄວາມສຸກສະໄຕຄົນບ້ານນອກ. ຟັງສຽງນົກສຽງໜູແລ້ວກໍຮູ້ສຶກວ່າອອນຊອນ ອອນຊອນ. ຕອນນີ້ອາຫານຂອງເຮົາໃກ້ຈະສຸກແລ້ວ. ນີ້ຄືສີມືຂອງນ້ອງຫຼານຊາຍເອງເນາະ. ນີ້ເຂົາມາໃສ່ກັບດັກໄວ້ແຕ່ມື້ວານ. ຄືການຢູ່ບ້ານນອກນີ້ໄດ້ ວັນໜຶ່ງໄດ້ຫຼາຍວຽກເນາະ. ຄືຕອນເຊົ້າໆເຮົາໄປດູວົວມາ ໄປເບິ່ງງົວ ວົວພີ່ສາວມາ ແລ້ວກໍຫຼັງຈາກນັ້ນເຮົາກໍເຂົ້າປ່າຫາອາຫານກິນແບບນີ້. ຄືຢາກບອກແບບນີ້ເນາະ ຂ້ອຍຊິຕັ້ງໃຈມາຖ່າຍຄລິບແບບນີ້ ມັນບໍ່ມີເວລາເນາະ ຕ້ອງຫາເວລາໂອກາດແບບໄປຫາ ໄປງານໄປຫຍັງ ແລ້ວກໍແວະຖ່າຍຄລິບໄປພ້ອມແບບນີ້ເນາະ ຈຶ່ງຈະໄດ້ ເພາະວ່າບໍ່ຄ່ອຍມີເວລາ. ນີ້ ລໍແປັບໜຶ່ງ ລາວຊິກິນເຂົ້າກ່ອນ. ຄືຕອນນີ້ເຮົາຊິກິນເຂົ້າ ຕຽມກິນເຂົ້າກັນ. ອັນນີ້ກິນເຂົ້າມື້ຄ່ຳເດີ ເພາະວ່າເຮົາຊິແວະເລາະປ່າເນາະ. ຫຼັງຈາກກິນເຂົ້າອີ່ມແລ້ວກໍຊິແວະເລາະປ່າເລີຍ. ເລາະປ່າເຮັດຫຍັງ? ຄືໄຕ່ນົກໄຕ່ໜູ ໄຕ່ປູໄຕ່ປານັ້ນແຫຼະ ຕາມສະໄຕບ້ານນອກເນາະ. ຕອນນີ້ຊິກິນເຂົ້າກ່ອນ. ມັນຈະມືດແລ້ວ ຕອນນີ້ປະມານ 6 ໂມງ 6 ໂມງແລງ. ຫິວເຂົ້າ ຫິວເຂົ້າ. ອັນນີ້ດິນເນີເດີ ດິນເນີ. ນີ້ອາຫານຂອງເຮົາໃກ້ສຸກແລ້ວ. ໂອ້ຍ ຈົນໄໝ້ແລ້ວ. ໂອ້ ນີ້ ຕອນນີ້ອາຫານຂອງເຮົາກໍສຸກແລ້ວເນາະທຸກຄົນ. ນີ້ເປັນກະນາຍ ຫຼືວ່າກະຮອກນີ້ແຫຼະ. ໂອ້ຍ ເປັນອາຫານຂອງມື້ຄ່ຳຢູ່ປ່າ. ຄືຕອນນີ້ເຮົາຊິກິນເຂົ້າກ່ອນ ຫິວແຮງແລ້ວ. ເອີຍ ຫິວ ຫິວ ຫິວ. ເຂົ້າກ່ອນ. ບັນຍາກາດຍາມແລງເນາະ ປະມານ 6 ໂມງ ເຮົາກິນເຂົ້າ ກິນເຂົ້າຍາມແລງ. ນີ້ ມາໝໍພີ່ກັບຕາກ້ອງນີ້ ເນື້ອກະຮອກ ຊິມກ່ອນ ຊິມກ່ອນ ແມ່ນບໍ່ ມາ ຊິມກ່ອນ. ນີ້ ລອງຊິມ. ຕາກ້ອງ ເອົາມາໝໍພີ່ຕາກ້ອງ ໄກ. ຄືຄັບ ໂອເຄ ໂອເຄ ຕັ້ງກ້ອງກ່ອນ ຊິໃຫ້ຕາກ້ອງກິນນຳ ດຽວຊິຫິວເນາະ ອົດບໍ່ໄດ້. ກິນເຂົ້າຢູ່ປ່າສຸດຍອດເລີຍ. ເຂົາມາໃສ່ກັບດັກໄວ້ແຕ່ມື້ວານ ຄືເຂົາຮຽນ ຕອນນີ້ຮຽນມາຢູ່ ມ.1 ເນາະ 11 ຂວບ. ຫຼັງຈາກເລີກໂຮງຮຽນມາແລ້ວກໍມາໃສ່ກັບດັກແບບນີ້. ກິນເລີຍ. ບູຮານກ່າວໄວ້ວ່າ ກິນເຂົ້າຢູ່ປ່າເນາະ ກິນແມ່ນຫຍັງກໍແຊບ ກິນກັບຫຍັງກໍແຊບ. ກິນໄປພ້ອມ ຟັງສຽງນົກສຽງໜູໄປພ້ອມ ໂອ້ໂຫ ບັນຍາກາດ ບໍ່ສັງພັນລະນາເລີຍ. ຫຼາຍຄົນທີ່ສົງໄສວ່າ ເອົ້າ ຂ້ອຍກໍຕຳແມ່ນຫຍັງວະນີ້ ເປັນແຈ່ວ ແຈ່ວສະຕາອາຄາ. ຫຼັງຈາກທີ່ກິນເຂົ້າອີ່ມແລ້ວ ເຮົາຊິໄປເລາະປ່າ ກ່ອນຊິກັບບ້ານເນາະ ເລາະປ່າ ໄຕ່ປູໄຕ່ປາ ໄຕ່ນົກແມ່ນຫຍັງກັບໄປ. ສຸດຍອດເລີຍ ສຸດຍອດເລີຍ. ຄືຕອນໃກ້ໆຈະຄ່ຳແບບນີ້ ມີນົກມາກິນນ້ຳເນາະ ລົງມາອາບນ້ຳມາກິນນ້ຳ ໂອ້ ໂຄດຫຼາຍ. ແຕ່ຈະປະເພດໂຕນ້ອຍໆ. ອັນນີ້ຄືຕາກ້ອງຂອງຂ້ອຍເນາະ ໄປຖ່າຍຄລິບແຕ່ໃດແມ່ນຜູ້ນີ້ແຫຼະເປັນຕາກ້ອງ ຮຽນ ມ.1 ມ.1 ປີນີ້. ນີ້ຄືລາຍເມຍເຮົາເນຍ. ອີ່ມຮຽບຮ້ອຍກ່ອນຕອນນີ້ ນັ່ງພັກຜ່ອນໜ້ອຍໜຶ່ງ ແລ້ວກໍຊິໄປເລາະປ່າເນາະ. ນີ້ຈະໄດ້ມີ ແລ້ວຈຸ ຄືຫຼັງຈາກທີ່ກິນເຂົ້າອີ່ມແລ້ວຕ້ອງດັບໄຟເນາະ ດັບໄຟທີ່ເຮົາກໍ່ເມື່ອກີ້ນີ້. ຄັນບໍ່ດັບນີ້ ດຽວໄຟຊິລາມປ່າ ຊິໄໝ້ປ່າ ເປັນເລື່ອງອີກ. ນີ້ເນາະ ຊິໃຫ້ຫຼານດັບໄຟ. ມັນມີເຢຊິ ໃຫ້ມາ ຖ້າຂໍອີກ. ນີ້ເຮົາໃສ່ໂຄມໄຟຕົວນີ້ເນາະ ນີ້ ພີ່ໆຈາກຝັ່ງໄທເຂົາມາມອບມາໃຫ້ເນາະ ເປັນຂອງຂວັນ ຂອງຂວັນ. ໂອເຄ ຕອນນີ້ມັນດັບຮຽບຮ້ອຍແລ້ວ. ດຽວເຮົາຊິແວະເຂົ້າປ່າໜ້ອຍໜຶ່ງ ຈາກນັ້ນເຮົາຈະກັບບ້ານເນາະ ຫາປູຫາປາ ຫານົກຫາໜູ ແມ່ນຫຍັງໄປຈັ່ງຊີ້ແຫຼະ. ຕາມສະໄຕບ້ານນອກ ຫາກິນແບບນີ້ ຄັນບໍ່ຫາກໍບໍ່ໄດ້ກິນ. ອັນນີ້ບໍ່ຕ້ອງເຮັດຕາມ. ໂອເຄທຸກຄົນ ເຂົ້າປ່າກ່ອນ. ໂອ້ໂຫ ໜູຫວາຍ ໜູຫວາຍບໍ່ ໜູຟຶບ. ມັນຢູ່ໃສ ມັນຢູ່ໃສ? ໂອ້ ເອົາດອກມາພີ້. ໂອ້ ໂຄດໃຫຍ່ ໂຄດໃຫຍ່. ເຫັນມັນຂຶ້ນມາຢູ່ຕາມຢູ່ນີ້ເນາະ. ຫາງມັນໂຄດຍາວເລີຍ. ໂອ້ ແມ່ນໜູຫວາຍ ຫຼືວ່າໜູຟຸກ ບໍ່ຈັກ ບໍ່ຮູ້ຄືກັນນະ. ໜູຫວາຍເບາະ ທ້ອງມັນຂາວ. ຕົວຜູ້ ຕົວຜູ້. ໄປ ໄປ. ເອີຍ ຊິບະ ອາຊິ ໃຫ້ກ້ອງ ກ້ອງ ກ້ອງ. ໂອ້ຍ ໄປທີ່ນີ້ ຄືເຮົາຈະໄຕ່ປູໄຕ່ປາ ມີຫຍັງຕາມນີ້ເນາະ ຄືນ້ຳ ມີນ້ຳບໍ່ແບບຍັງບໍ່ທັນແຫ້ງຫັ້ນນະ ເປັນຈຸດ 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 ເຮົາຕ້ອງໄຕ່ໄປ. ເມື່ອກີ້ເຫັນກົບໂຕໜຶ່ງ ເອົາພ້າຟັນບໍ່ຕາຍຊ້ຳ ບໍ່ຖືກ. ດຽວມື້ອື່ນເຮົາຊິມາໃສ່ກາວ ແລ້ວກໍຊິມາເຝົ້ານົກກິນນ້ຳເນາະ ຢູ່ນີ້ແຫຼະ ເອົາກາວມາໃສ່. ໂອ້ຍ ຜ້າ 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 ຜ້າ. ເສຍ ໂອ້ ນີ້ປູ ປູ ນີ້ໄດ້ປູ ໄດ້ປູ ມີກົບໂຕໜຶ່ງເນາະ ແຕ່ວ່າມັນໜີເຂົ້າແລ້ວ ບໍ່ຖືກຊ້ຳ ຈັບຍາກເລີຍກົບ. ຕີນເລືອດໄປ. ນີ້ຄືເປັນ ໃບໄມ້ ມີໃບໄມ້ແບບນີ້ເນາະ ມີຕົວກົບຫຼາຍ ບໍ່ຮູ້ວ່າມັນໜີໄປທາງໃດ ບໍ່ຢູ່. ເຮີ້ຍ ນີ້ຕົວໜຶ່ງ ຕົວນ້ອຍໆ. ໂອ້ ນີ້ ເອົາໄປໝົກໃສ່ໜໍ່ສົ້ມເນາະ ເອົາໃບຕອງໄປໝົກໃສ່ໜໍ່ສົ້ມ ເອົາກົບ ເອົາປູ ໂອ້ໂຫຍ ອາຫານຊັ້ນເລີດຂອງອາຂ່າ. ກົບ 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 ໂອ້ຍ ແນ່ ເຫັນປາ ປາກັ້ງໂຕໜຶ່ງເນາະ ສ່ຳນີ້ເນາະ ຈັບບໍ່ໄດ້ເນາະ ປາກັ້ງກໍຄືປາຄໍ່ເນາະ ເປັນນ້ອງຊາຍປາຄໍ່ອີກທີໜຶ່ງ. ເອີຍ ກຽມເລີຍນີ້ ດຽວຊິໄປໝົກໃສ່ໜໍ່ສົ້ມກິນ. ເອີ ມັນເປັນຫຍັງວະເນີ້ຍ ເອົາຕີນຢຽບເອົາເນາະ ນີ້ຂາດເລີຍ ເອີ. ເມື່ອກີ້ເຫັນປູບັກໃຫຍ່ໆ ແຕ່ວ່າມັນກໍຄ່ອນຂ້າງເລິກ. ເອີຍ ກ່ຽວ ປູ ປູ. ເມື່ອກີ້ໄດ້ກົບໂຕໜຶ່ງເນາະ ເອົາອັນມີດນີ້ແທງ ສ່ຳນີ້ ສ່ຳຝ່າມືນີ້ ແຕ່ວ່າບໍ່ຕາຍເນາະ ແທງຫົວມັນແລ້ວ ແຕ່ວ່າມັນມີອີກ. ຄືຕອນນີ້ເຮົາອອກມາຂ້າງທາງແລ້ວ ແບັດເຕີຣີກໍຈະໝົດແລ້ວ ຕອນນີ້ຕ້ອງໄດ້ປິດຄລິບແລ້ວນີ້. ເຮົາຈັບປູຈັບປາ ຊິໄປໝົກໃສ່ໜໍ່ສົ້ມກິນ. ຈິງອະ. ເພາະວ່າຕອນນີ້ແບັດເຕີຣີຂອງເຮົາໃກ້ຈະໝົດແລ້ວເນາະ. ເຮົາຊິຫໍ່ປູແມ່ນຫຍັງໄວ້ນີ້ ແລ້ວກໍຊິໄປໄຕ້ນົກຕໍ່ ເຂົ້າປ່າຕໍ່ເນາະ. ຕົວນີ້ໃບເພ້ຍ ໃບເພ້ຍ ໃບເພ້ຍຟານ ເຮົາຈະເອົາໄປຕາກແຫ້ງໄວ້ ແລ້ວກໍຊິເຮັດນ້ຳເພ້ຍກິນເນາະ. ເປັນຄລິບບ້ານໆ. ອ້າຍ ຂໍໂທດ ຂໍໂທດ ເອົາໃສ່ທາງໃນ ເອົາໄປ. ໂອເຄ ທຸກຄົນ ສຳລັບຄລິບນີ້ກະຊິມີປະມານນີ້ແຫຼະເນາະ. ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ. ຕອນນີ້ໄຟແບັດເຕີຣີຂອງເຮົາໃກ້ຈະໝົດແລ້ວເນາະ. ສຳລັບຄລິບນີ້ກໍປະມານນີ້ເນາະ. ໄປກ່ອນ ແລ້ວພົບກັນໃໝ່ໃນຄລິບໜ້າ. ໂອເຄ ບາຍ.